ທີ່ເຄົາລົບທຸກທ່ານ, ມື້ນີ້ເນາະ ພົບກັບຂ້ານ້ອຍ ຈັນສຸດາ ຮັບໜ້າທີ່ດຳເນີນລາຍການ ພາທ່ານຜູ້ຊົມນັ້ນມາອີກງານບຸນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານພຸດທະສາສະໜາ, ນັ້ນກໍຄືງານບຸນເຂົ້າພັນສາປະວໍລະນານັ້ນເອງ, ເຊິ່ງເພິ່ນໄດ້ຈັດຂຶ້ນຢູ່ທີ່ທາງວັດສະພານທອງໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງເນາະ. ກະສັງເກດໄດ້ວ່າຜູ້ຄົນມາຮ່ວມງານຢ່າງຫຼວງຫຼາຍນັ້ນເອງເນາະ. ທາງທີມງານພວກຂ້ານ້ອຍກໍຈະຂໍອະນຸຍາດຖ່າຍທຳເກັບພາບບັນຍາກາດການເຮັດບຸນສິນກິນທານຂອງພໍ່ແມ່ພີ່ນ້ອງຊາວພຸດລາວ, ແຕ່ວ່າຈະມີຫຍັງແດ່ນັ້ນທີ່ງົດງາມ, ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ເມື່ອວາລະໝູນວຽນກ້າວເຂົ້າສູ່ລະດູຝົນ ທີ່ເປັນໄລຍະເວລາ 3 ເດືອນ, ທາງດ້ານພຸດທະສາສະໜາກໍມີອີກງານບຸນໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ຊາວພຸດລາວ, ນັ້ນກໍຄື ງານບຸນເຂົ້າພັນສາປະວໍລະນາ ທີ່ຊາວພຸດລາວແມ່ນໄດ້ພາກັນຫ້າງຫາກະກຽມ, ບໍ່ວ່າຈະເປັນຜ້າອາບນ້ຳຝົນ, ທຽນພັນສາ, ເຄື່ອງຂອງສັງຄະທານຕ່າງໆ ເພື່ອນ້ອມຖວາຍແດ່ພະສົງ, ສາມະເນນ, ຜູ້ທີ່ບຳເພັນຄຸນງາມຄວາມດີບາລະມີ, ສຶກສາຮຽນຮູ້ພະທຳໃນໄລຍະເຂົ້າພັນສາ ແລະ ຍັງເປັນການໃຫ້ພໍ່ແມ່ພີ່ນ້ອງຊາວພຸດລາວໄດ້ອຸປະຖຳຄ້ຳຊູພຸດທະສາສະໜາ. ພ້ອມດຽວກັນນັ້ນ, ມື້ເຂົ້າພັນສາ, ພີ່ນ້ອງຊາວລາວເຮົາຍັງມີໂອກາດໄດ້ສ້າງຄຸນງາມຄວາມດີ ດ້ວຍການມາຈຳສິນຈະເລີນເມດຕາພາວະນາໃນມື້ວັນສິນຕ່າງໆ ແລະ ດ້ວຍເຫດການແບບນີ້ແລ້ວ, ຊາວພຸດລາວເຮົາ ເມື່ອຮອດມື້ງານແມ່ນໄດ້ພາກັນຫຼັ່ງໄຫຼເຂົ້າມາບໍ່ໄດ້ຂາດສາຍ ເພື່ອມາຮ່ວມເຮັດບຸນສິນກິນທານ, ຕັກບາດຢາດນ້ຳ, ຟັງທຳມະເທດສະໜາ, ຮັກສາສິນ, ຈະເລີນເມດຕາພາວະນາໃນງານດັ່ງກ່າວ. ແລະ ປະຫວັດຄວາມເປັນມາຂອງງານບຸນເຂົ້າພັນສານັ້ນເອງເນາະ, ຕາມການບອກເລົ່າໃນຄັ້ງພຸດທະການ ຫຼືວ່າຕາມຕຳລາເພິ່ນໄດ້ກ່າວໄວ້ວ່າ ໃນຄັ້ງພຸດທະການນັ້ນເນາະ ມີພະສົງຈຳນວນຫຼາຍ ທີ່ວ່າເດີນທາງສັນຈອນໄປມາຢ່າງຫຼວງຫຼາຍ, ຈຶ່ງສົ່ງຜົນວ່າໃຫ້ໄປຢຽບໄຮ່ກ້າ, ໄຮ່ນາ ຫຼືວ່າພືດພັນຂອງພໍ່ແມ່ພີ່ນ້ອງປະຊາຊົນ. ເພິ່ນຈຶ່ງໄດ້ໄປຖວາຍບອກພະພຸດທະເຈົ້າ, ພະພຸດທະເຈົ້າຈຶ່ງຕັດບອກໃຫ້ວ່າ ໃນໄລຍະລະດູຝົນ ເລີ່ມຕັ້ງແຕ່ແຮມ 1 ຄ່ຳ ເດືອນ 8 ລາວ ຈົນໄປເຖິງຂຶ້ນ 15 ຄ່ຳ ເດືອນ 11 ລາວ ແມ່ນໃຫ້ຈຳພັນສາຢູ່ ນະ ທີ່ນັ້ນ ຫຼືຢູ່ວັດຢູ່ບ່ອນໃດໜຶ່ງນັ້ນເອງເນາະ ເພື່ອເປັນການບຳເພັນຮຽນສຶກສາຄຸນງາມຄວາມດີທາງດ້ານພຸດທະສາສະໜາ ເອົາໄວ້ມາເຜີຍແຜ່ໃນໄລຍະອອກພັນສານັ້ນເອງ. ສະນັ້ນຈຶ່ງກາຍວ່າເປັນປະຫວັດຄວາມເປັນມາ ແລະ ຫາກວ່າຖ້າຈະເດີນທາງໄປໄດ້ ກໍໝາຍເຖິງມີກິດທີ່ຈຳເປັນເທົ່ານັ້ນນັ້ນເອງເນາະ ເພາະວ່າເປັນໄລຍະຂອງລະດູຝົນ ເປັນໄລຍະຂອງພໍ່ແມ່ພີ່ນ້ອງເຮັດການເກັບກ່ຽວປູກຝັງຈັ່ງຊີ້. ສະນັ້ນແລ້ວຈຶ່ງເປັນເລື່ອງເລົ່າມາ ແລະ ຈຶ່ງນຳມາເປັນງານບຸນເຂົ້າພັນສາທຸກມື້ນີ້ ແລະ ພາຍໃນງານບຸນນັ້ນເອງເນາະ ກໍຈະມີການຖວາຍຖວາຍນັ້ນເອງເນາະ ຜ້າອາບນ້ຳຝົນບໍເນາະ ກໍຈະໝາຍນາງວິສາຂະພຸ້ນລະ ທີ່ວ່າໄປເຫັນພະສົງ ຫຼືວ່າສາມະເນນອາບນ້ຳໃນຕາກຝົນທີ່ບໍ່ສຸພາບ ເພິ່ນກໍເລີຍຖວາຍຜ້ານ້ຳຝົນ ກໍເລີຍເປັນປະເພນີມາ. ສ່ວນວ່າທຽນເນາະ ທຽນເຂົ້າພັນສາ ກໍໝາຍເຖິງເປັນການຈູດຮຽນສຶກສາຄວາມຮູ້ໄວ້ເປັນແສງສະຫວ່າງໃຫ້ພະສົງສາມະເນນໄດ້ສຶກສາຄົ້ນຄວ້າພະທຳວິໄນນັ້ນເອງເນາະ ແລະ ນີ້ກໍເປັນຄວາມເປັນມາຂອງປະຫວັດບຸນເຂົ້າພັນສານັ້ນເອງ. ຂໍນ້ອມໄຫວ້ພະລັດຕະນະໄຕ ອັນເປັນທຸງໄຊແຫ່ງບໍວອນພະພຸດທະສາສະໜາ, ຂໍນ້ອມຄາລະວະພໍ່ແມ່ຄູບາອາຈານ, ຂໍຈະເລີນສຸກສະບາຍດີມາຍັງການນຳພັກລັດທຸກພາກສ່ວນ ຕັ້ງແຕ່ຂັ້ນສູນກາງເຖິງຮາກຖານ, ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ ໃນຂົງເຂດທົ່ວປະເທດ ສປປ ລາວ. ເນື່ອງຈາກໃນໂອກາດເທດສະການແຫ່ງບຸນເຂົ້າພັນສາ ປະຈຳປີ ພ.ສ. 2560 ປີນີ້ ອາດຕະມາໃນນາມຂອງຄະນະສົງລາວ ຂໍຊີ້ແຈງເຖິງຄວາມເປັນມາຂອງບຸນເຂົ້າພັນສາ. ການເຂົ້າພັນສາມີຢູ່ສອງໄລຍະ. ໄລຍະທີໜຶ່ງກໍຄືມື້ຂຶ້ນ 15 ຄ່ຳເດືອນ 8 ນີ້ເພິ່ນເອີ້ນວ່າບຸນເຂົ້າພັນສາ. ຫຼືວ່າບຸນອາສາລະຫະບູຊາ ເປັນບຸນເຂົ້າພັນສາ. ໄລຍະທີສອງກໍຄືມື້ແຮມ 1 ຄ່ຳເດືອນ 8 ເປັນມື້ອະທິຖານເຂົ້າພັນສາຂອງພະສົງ ຫຼືເອີ້ນພາສາທາງທຳວ່າ ວັນປະວໍລະນາເຂົ້າພັນສາຂອງພະສົງອົງສາມະເນນ. ເພາະສະນັ້ນ ອາດຕະມາແບ່ງໃຫ້ເຂົ້າໃຈໃຫ້ເຫັນວ່າ ບຸນເຂົ້າພັນສາຫັ້ນ ມັນຕ່າງກັນ ກໍຄື ໜຶ່ງ ມື້ບຸນ ມື້ຕັກບາດຄື 15 ຄ່ຳ, ມື້ເຂົ້າພັນສາແທ້ໆຂອງພະສົງແມ່ນມື້ແຮມ 1 ຄ່ຳເດ້ ອອກຕົນຍາດໂຍມ. ຄຳວ່າບຸນເຂົ້າພັນສານີ້ ຫຼືວ່າວັນອາສາລະຫະບູຊານີ້ ເອີ້ນອີກຢ່າງໜຶ່ງວ່າເປັນວັນພະສົງ ເນື່ອງຈາກວ່າໃນສະໄໝທີ່ພະພຸດທະເຈົ້າໄດ້ຕັດສະຮູ້ບັນລຸເປັນພະອະລະຫັນ ເປັນອົງສົມເດັດພະສຳມາສຳພຸດທະເຈົ້າ ແລ້ວຕັ້ງແຕ່ເດືອນ 6 ເພັງມາ ແລະ ມາເທດສອນພະປັດຈະວັກຄີທັງຫ້າ ຢູ່ສວນອິສິປະຕະນາມະລຶກະທາຍະວັນ, ພະອັນຍາໂກນທັນຍະ ຫົວໜ້າພາມທັງຫ້າ ອົງທີໜຶ່ງຂອງບັນດາພາມທັງຫ້າ ໄດ້ດວງຕາເຫັນທຳ ໄດ້ບັນລຸທຳ ຫຼັງຈາກຟັງທຳມະເທດສະໜາ ເອີ້ນວ່າປະຖົມມະເທດສະໜາຂອງພະພຸດທະເຈົ້າ ທີ່ພະພຸດທະອົງໄດ້ກ່າວເຖິງມັກມີອົງແປດ ຫຼືວ່າອະລິຍະມັກນັ້ນ ພະອັນຍາໂກນທັນຍະຈຶ່ງໄດ້ເປັນພະອະລະຫັນ ແລະ ເປັນສາວົກ ເປັນສົງອົງທຳອິດຂອງພຸດທະສາສະໜາ. ຈຶ່ງເອີ້ນວ່າວັນນີ້ເອີ້ນວ່າວັນພະສົງກໍໄດ້. ວັນເພັນເດືອນ 6 ແມ່ນເປັນວັນພະພຸດທະເຈົ້າ ເພາະວ່າກົງກັບປະສູດ ແລະ ຕັດສະຮູ້ປະລິນິບພານ. ນີ້ ວັນເພັນເດືອນ 3 ເປັນວັນພະທຳ ເພາະວ່າພະພຸດທະເຈົ້າສະແດງໂອວາທະປາຕິໂມກໃຫ້ແກ່ພະອະລະຫັນຈຳນວນ 1250 ອົງ. ພະທຳມະວິໄນໄດ້ມ້ວນຈົບລົງໃນຫັ້ນ. ພະພຸດທະເຈົ້າໄດ້ເທດສະໜາບັນຍັດໃຫ້ແກ່ພະສົງໄດ້ປະຕິບັດສືບທອດມາ, ເອີ້ນວ່າວັນພະທຳກໍໄດ້ ຫຼືວ່າເອີ້ນວ່າວັນມາຄະບູຊາ. ແຕ່ມື້ນີ້ເປັນມື້ບຸນເຂົ້າພັນສາ ເອີ້ນວ່າວັນອາສາລະຫະບູຊາ ຫຼືວັນພະສົງ ທີ່ໄດ້ພະສົງອົງທຳອິດ ແລະ ໄດ້ຄົບລັດຕະນະໄຕ. ຄຳວ່າລັດຕະນະໄຕກໍຄືແກ້ວສາມປະການ ກໍຄືພະພຸດ ພະທຳ ແລະ ພະສົງ. ຕອນພະພຸດທະເຈົ້າບັນລຸທຳທຳອິດນີ້ແມ່ນໄດ້ແຕ່ພະພຸດພະທຳເທົ່ານັ້ນເອງ. ມາໄດ້ພະສົງໃນວັນເພັນ 15 ຄ່ຳເດືອນ 8 ນີ້ເອງ ເປັນບຸນເຂົ້າພັນສາ. ນີ້ຈຸດໜຶ່ງ. ຈຸດທີສອງແມ່ນພະພຸດທະເຈົ້າໄດ້ບັນຍັດໃນໜ້າຝົນນີ້ໃຫ້ພະສົງໄດ້ເຂົ້າຈຳພັນສາ ເພາະວ່າວັນເພັນ 15 ຄ່ຳເດືອນ 8 ນີ້ ເປັນມື້ເລີ່ມຕົ້ນຂອງຝົນຕົກຝົນລິນ ເອີ້ນວ່າໄຕມາດເນາະ, ໄຕມາສະ ກໍຄື 3 ເດືອນໜ້າຝົນ. ພະພຸດທະເຈົ້າບັນຍັດໃຫ້ພະພິກຂຸສົງທີ່ເປັນສາວົກພະພຸດທະເຈົ້າໄດ້ຢຸດພັກຈຳພັນສາ ຫຼືຢູ່ຖ້ຳຢູ່ຄູຫາ ຢູ່ກັບທີ່ ບໍ່ໃຫ້ໄປທາງໃດເນາະ. ຄັນຖ້າຈຳເປັນໄປກໍບໍ່ໃຫ້ເກີນ 7 ວັນ, ດຽວຊິອະທິບາຍນຳຫຼັງ. ອັນນີ້ຈຶ່ງເອີ້ນວ່າວັນອາສາລະຫະບູຊາ. ພະພຸດທະເຈົ້າບັນຍັດມື້ນີ້ເປັນມື້ 15 ຄ່ຳນີ້ເປັນມື້ຕຽມຕົວ ແລະ ມື້ 1 ຄ່ຳນີ້ເປັນມື້ອະທິຖານເຂົ້າພັນສາ. ພະສົງຈະໄປໃສມາໃສຕ້ອງໄດ້ຄອບລາເນາະ. ອັນນີ້ຄືວັນເຂົ້າພັນສາ ແລະ ປະເດັນຄວາມເປັນມາຂອງບຸນເຂົ້າພັນສາ ເວົ້າຕໍ່ຈາກເມື່ອກີ້ນີ້ ເນື່ອງຈາກວ່າທີ່ພະພຸດທະເຈົ້າທຳອິດນີ້ ເມື່ອມີສາວົກແລ້ວ ຕັ້ງແຕ່ວັນທຳອິດພະອັນຍາໂກນທັນຍະບັນລຸທຳແລ້ວ ໄດ້ສາວົກເປັນບໍລິວານຂອງຍັດສະກຸນລະບຸດອີກ 60 ລວມແລ້ວ 61 ອົງນີ້ ພະພຸດທະເຈົ້າຍັງບໍ່ທັນໄດ້ບັນຍັດໂຕນີ້ຂຶ້ນມາ, ບໍ່ໄດ້ບັນຍັດວ່າພະສົງຕ້ອງຈຳພັນສາໃນໄລຍະ 3 ເດືອນໄຕມາດໜ້າຝົນນີ້. ມັນມີເຫດຈຳເປັນອັນໜຶ່ງ ອອກຕົນຍາດໂຍມ. ເຫດຈຳເປັນແນວໃດ? ເມື່ອພະພຸດທະເຈົ້າໄດ້ບຳເພັນມາ, ພະພຸດທະເຈົ້າຕອນນັ້ນ ພະພຸດທະເຈົ້າຈຳພັນສາຢູ່ເວລຸວັນ, ວັດເວລຸວັນມະຫາວິຫານ ຢູ່ກຸງລາຊະຄຶກ. ພະສົງກະຈາລິກໄປມາແຫຼະເນາະ, ເດີນທາງໄປມາເໝືອນຍາມແລ້ງນີ້ແຫຼະ. ໄປ ສະໄໝແຕ່ກ່ອນນີ້ ພະສົງບໍ່ໄດ້ຂີ່ລົດ, ພະສົງບໍ່ໄດ້ຂີ່ຍົນ, ພະສົງບໍ່ໄດ້ໄປທາງເຮືອ, ພະສົງມີແຕ່ຍ່າງຢ່າງດຽວ, ໄປທາງໃດກໍຍ່າງ, ຍ່າງຢ່າງດຽວ. ດັ່ງນັ້ນ ພະສົງກໍໄປ, ພະພຸດທະເຈົ້າກໍບໍ່ໄດ້ອະນຸຍາດ, ພະສົງກໍໄປຕາມໃຈຊອບເນາະ, ໄປຕາມໃຈມັກວ່າຊັ້ນສາ, ຢາກໄປເຜີຍແຜ່ສາສະໜາທຳຢູ່ໃສກໍໄປ. ເມື່ອພະສົງໄປຈຳນວນຫຼາຍແລ້ວ ໄປຢຽບເຂົ້າກ້າໄຮ່ນາຂອງຊາວບ້ານ, ໄປຢຽບສັດນ້ອຍສັດໃຫຍ່ ຢູ່ຕາມພື້ນດິນ, ຢູ່ຕາມທົ່ງໄຮ່ທົ່ງນາ, ລົ້ມຕາຍກໍມີ. ເພາະວ່າຢຽບສັດນີ້ມັນກໍຕ້ອງອາບັດປາຈິດຕີ. ສັດເດຍລະສານ ສັດນ້ອຍນີ້ເປັນປາຈິດຕີ ໃນພະກໍຜິດວິໄນ ແລະ ໄປ ສິ່ງສຳຄັນກໍຄືໄປຢຽບເຂົ້າກ້າໄຮ່ນາອອກຕົນຍາດໂຍມນີ້ແຫຼະ ວ່າພະສົງກໍໄປນຳກັນເປັນໝູ່ເນາະ ໄປຫຼາຍຄົນຫຼາຍອົງວ່າຊັ້ນຊະ ຊາວບ້ານກໍມາທູນ ຄັນຊິເວົ້າປັດຈຸບັນກໍວ່າມາຟ້ອງ ແຕ່ຈິງກໍບໍ່ແມ່ນດອກ ມາກາບທູນພະພຸດທະເຈົ້າ ມາສົນທະນາທຳກັບພະພຸດທະເຈົ້າ ເປັນຈັ່ງໃດເນາະພະອົງ ພະສົງເຮົານີ້ເປັນຫຍັງຄືບໍ່ຢຸດເນາະ ຝົນຕົກກໍບໍ່ຢູ່ບໍ່ເຊົາ ມີແຕ່ໄປກັບໄປ ຊາວບ້ານກໍວ່າຈັ່ງຊັ້ນເດ້ເນາະ ພ້ອມດ້ວຍການນຳຫັ້ນແຫຼະ ໃນສະໄໝນັ້ນເນາະ ກໍມາທູນຖາມພະພຸດທະເຈົ້າຢູ່ວັດເວລຸວັນ ຂະໜາດນົກໜູປູປີກ ມັນກໍຍັງເຮັດເຮືອນເຮັດຮັງ ມັນຍັງຟັກເຂົ້າຈ້ຳ ເຫັນບໍ່ ມັນຟັກໄຂ່ ມັນອອກລູກເດ້ ມັນກໍລ້ຽງລູກມັນຍາມຝົນຫັ້ນ ມັນກໍຍັງມີເຮືອນມີຮັງ ແຕ່ພະສົງອົງຄະເຈົ້າໃນພຸດທະສາສະໜາເຮົາເປັນຫຍັງຄືບໍ່ຢຸດເນາະ ໄປຢຽບເຂົ້າກ້າໄຮ່ນາ ຢຽບພືດພັນກັບປະຊາຊົນຈົນລົ້ມຕາຍກໍມີ ດ້ວຍເຫດຜົນນີ້ແຫຼະ ພະພຸດທະເຈົ້າຈຶ່ງໄດ້ບັນຍັດວິໄນຂໍ້ນີ້ວ່າ ຕໍ່ໄປນີ້ຖ້ວນໄຕມາດ 3 ເດືອນ ມາສະແປວ່າໜ້າຝົນ 3 ເດືອນນີ້ ນັບຕັ້ງແຕ່ມື້ແຮມ 1 ຄ່ຳເດືອນ 8 ເປັນຕົ້ນໄປ ໃຫ້ພະສົງສາວົກຂອງຕະຖາຄົດນີ້ຕ້ອງຢຸດພັກຈຳພັນສາ ພາຍໃນວັດໃຜຂອງໃຜຂອງລາວ ຫຼືຢູ່ໃນຖ້ຳ ຫຼືຄູຫາ ຕາມສົມຄວນແກ່ການຢູ່ຕາມວິໄນບັນຍັດໃຫ້. ແຕ່ຫັ້ນມາພະສົງກໍໄດ້ປະຕິບັດສືບທອດກັນມາເຖິງປັດຈຸບັນ ແລະ ມັນມີຂໍ້ອັນໜຶ່ງທີ່ພະພຸດທະເຈົ້າເຮົາອະນຸຍາດ ອະນຸໂລມປະຕິໂລມໄດ້ ລະເວັ້ນໄດ້ ມີຢູ່ສອງໝວດ ອອກຕົນຍາດໂຍມ. ໝວດທີໜຶ່ງ ກໍຄື ສາມາດອະທິຖານພັນສາໄປໄດ້ ແຕ່ຕ້ອງກັບມາພາຍໃນ 7 ວັນ ເອີ້ນວ່າວັນຖ້ວນເຈັດ. ໝວດທີສອງ ສາມາດໄປໄດ້ໂດຍບໍ່ມີກຳນົດຈະກັບມາ ກັບມາກໍໄດ້ ບໍ່ກັບກໍໄດ້ ຖືວ່າທັງສອງຢ່າງນີ້ບໍ່ໃຫ້ຂາດພັນສາ ແລະ ບໍ່ໃຫ້ຜິດວິໄນທຸກກົດ. ອັນນີ້ຜິດວິໄນທຸກກົດເດີ ອອກຕົນຍາດໂຍມ ບໍ່ແມ່ນປາຈິດຕີເນາະ ບໍ່ແມ່ນສັງຄາທິເສດປາລາຊິກເນາະ ວິໄນທຸກກົດ. ຖ້າວ່າຝືນຫັ້ນນະ ໄປໄດ້ ແຕ່ຕ້ອງກັບມາ ເອີ້ນວ່າອະນຸຍາດ. ໄປແລ້ວເອີ້ນວ່າອະທິຖານພັນສາໄປ ພາສາບາລີວ່າ ສັດຕະຫະກະລະນີຍະກິດ ໄປກະທຳກິດພາຍໃນ 7 ວັນ ໄປໄດ້ຫົກຄືນ ຄືນທີເຈັດຕ້ອງມານອນຈຳວັດທີ່ຕົນເອງອະທິຖານເຂົ້າພັນສານັ້ນ. ອັນນີ້ຄືການອັນເພິ່ນບັນຍັດໃຫ້ ເພິ່ນອະນຸຍາດໃຫ້ໄປໄດ້ເນາະ. ແຕ່ມີຄົນຖາມວ່າ ເອົ້າ ຄັນວ່າໄປແລ້ວ ໄປຕ່າງປະເທດ ມັນເປັນເດືອນພຸ້ນໃດ 15 ວັນພຸ້ນໃດ ມັນບໍ່ກາຍບໍ່? ກາຍ ເພິ່ນກໍອະນຸຍາດໃຫ້ຕັ້ງຂັນຫ້າ ອະທິຖານຢູ່ຕໍ່ໜ້າພະເຈົ້າ ຫຼືວ່າຕໍ່ໜ້າຄະນະສົງຢູ່ທີ່ພຸ້ນຕໍ່ອີກ. ແລະ ເພື່ອສະແດງໃຫ້ເຫັນເຖິງຄວາມໃສສັດທາໃນພຸດທະສາສະໜາ, ພໍ່ແມ່ພີ່ນ້ອງປະຊາຊົນຊາວບ້ານສະພານທອງໃຕ້, ສະພານທອງເໜືອ ພ້ອມທັງຊາວບ້ານທີ່ໃກ້ຄຽງບໍລິເວນແຫ່ງນີ້ ກໍແມ່ນໄດ້ຫຼັ່ງໄຫຼມາເຮັດບຸນສິນກິນທານຢ່າງຫຼວງຫຼາຍ, ມາຖວາຍທຽນພັນສາ, ມາຖວາຍເຄື່ອງສັງຄະທານ, ຜ້າອາບນ້ຳຝົນ ຫຼືວ່າມາຮ່ວມຮັກສາສິນ, ຈະເລີນເມດຕາພາວະນາ ພ້ອມທັງການໃຫ້ທານ ຫຼືວ່າເປັນການສ້າງຄຸນງາມຄວາມດີໃນມື້ທີ່ສຳຄັນທາງດ້ານພຸດທະສາສະໜາ, ເປັນການບຳລຸງຮັກສາພຸດທະສາສະໜາ, ເປັນການຕໍ່ຍອດຄຸນງາມຄວາມດີໃຫ້ພະສົງສາມະເນນທີ່ສືບທອດຄູ່ຊາວພຸດຕະຫຼອດໄປ. ແລະ ທຸກໆທ່ານທີ່ໄດ້ມາຮ່ວມງານບຸນເຂົ້າພັນສາແລ້ວ ກໍລ້ວນແລ້ວແຕ່ມີຄວາມປື້ມປີຕິຍິນດີໃນການສ້າງຄຸນງາມຄວາມດີ ທີ່ສົ່ງຜົນໃຫ້ທຸກທ່ານມີຄວາມສຸກກາຍໃຈ ທີ່ໄດ້ມາຮ່ວມສ້າງບຸນກຸສົນທີ່ຍິ່ງໃຫຍ່ໃນມື້ເຂົ້າພັນສາ ທີ່ເປັນໜ້າທີ່ຂອງຊາວພຸດລາວມີຕໍ່ພຸດທະສາສະໜາ ແລະ ຍັງເປັນການອະນຸລັກສົ່ງເສີມຄຸນງາມຄວາມດີ ວັດທະນະທຳ ຮີດຄອງປະເພນີ ໃຫ້ຄົງຢູ່ຄູ່ຊາດລາວເຮົາຕະຫຼອດໄປ. ບາດນີ້ຈະມາລົງເລິກວ່າ ທີ່ເພິ່ນອະນຸຍາດໃຫ້ສັດຕະຫະກະລິຍະກິດນີ້ ໄປພາຍໃນ 7 ວັນໄດ້ກັບມານີ້ ມີສີ່ຂໍ້ ມີຫຍັງແດ່? ຊິເວົ້າໃຫ້ຟັງຈັ່ງຊີ້ ພະພຸດທະເຈົ້າອະນຸຍາດໄປແລະກັບມາພາຍໃນ 7 ວັນນີ້ ມີຢູ່ສີ່ຂໍ້. ໜຶ່ງ ໄປເພື່ອດູແລພໍ່ແມ່ ບິດາມານດາຂອງຕົນເອງທີ່ບໍ່ສະບາຍເນາະ. ຂໍ້ທີສອງ ໄປເພື່ອລະງັບຄວາມຢາກສິກຂອງສະຫະທຳມິກ ສະຫະທຳມິກໝາຍເຖິງເພື່ອນ ເພື່ອນນັກບວດດ້ວຍກັນ ເພື່ອນເນຍຢາກສິກກາງພັນສາບໍ່ ຈັ່ງຊີ້ນະ ໄປອະທິບາຍ ໄປເວົ້າ ໄປໂອ້ ໄປລົມ. ປະການທີສາມ ໄປເພື່ອຫາໄມ້ ຫາເລື່ອຍໄມ້ເດ້. ອາດຕະມາເປັນເຈົ້ານ້ອຍເຄີຍເຮັດ ໄປເລື່ອຍໄມ້ນຳຫຼວງປູ່ຫຼວງຕາຢູ່ດົງຢູ່ປ່ານີ້ ນອນເປັນຄືນສອງຄືນໃດ໋. ແຕ່ກີ້ນະ ບໍ່ໄດ້ມີໂຮງເລື່ອຍເດ້ ໄປເລື່ອຍເອງ ເລື່ອຍມືນະ. ແມ່ນອີ່ຫຼີ ມາເບິ່ງວິໄນນີ້ແມ່ນຄວາມເພິ່ນ ໄປເລື່ອຍໄມ້ມາສ້າງກຸຕິ ຢ່າງເຊັ່ນກຸຕິມັນເພເນາະ ຫຼັງຄາມັນຮົ່ວ ໄມ້ໂດກຈັ່ງຊີ້ນະ ຈຳເປັນກໍໄປ ກໍອະທິຖານໄປ ໄປເລື່ອຍໄມ້ ໄດ້ຖ້ວນຫົກຄືນແຫຼະ ຄືນທີເຈັດຕ້ອງກັບມາຮອດວັດ ແລະຈັ່ງໄປໃໝ່ ຫຼວງປູ່ພາເຮັດແນວນັ້ນເນາະ. ອັນທີສີ່ນີ້ ແມ່ນໄປເພື່ອສະໜອງສັດທາ. ໂຕນີ້ຄະນະສົງເຮົາຄ່ອນຂ້າງໄປຫຼາຍ ພວກຕົນຍາດໂຍມ ຢູ່ປະເທດຫວຽດນາມ ຢູ່ອາເມລິກາ ຢູ່ຢູໂຣບ ຢູ່ໃສກໍຕາມເນາະ ເພິ່ນມົນໄປກໍຈະໄດ້ໄປ. ແມ້ແຕ່ຢູ່ໃນ ສປປ ລາວ ເຮົາຢູ່ຕ່າງແຂວງມົນໄປກໍໄດ້ໄປ ນອນຄືນໜຶ່ງສອງຄືນເອງ ບໍ່ໄດ້ເຖິງຫົກຄືນເຈັດຄືນຊ້ຳ. ນີ້ ອັນນີ້ແມ່ນສີ່ປະການທີ່ເພິ່ນອະນຸຍາດໄປແລ້ວຕ້ອງກັບມາ ຄັນບໍ່ກັບມາແລ້ວບໍ່ອະທິຖານພັນສາຕໍ່ ຈະຕ້ອງອາບັດທຸກກົດ. ແລະ ໝວດທີສອງ ຂໍ້ລະເວັ້ນ ໃຫ້ເຂົ້າໃຈຄຳວ່າອະນຸຍາດ ແລະ ໃຫ້ເຂົ້າໃຈຄຳວ່າລະເວັ້ນ. ຄຳວ່າລະເວັ້ນ ໄປແລ້ວຢາກກັບມາກໍໄດ້ ບໍ່ກັບກໍໄດ້ ບໍ່ຕ້ອງລາພັນສາໄປ ບໍ່ຕ້ອງກ່າວຄຳລາພັນສາ. ອັນນີ້ແມ່ນເຫດຈຳເປັນສຸດວິໄສ ຄັນເບິ່ງພິຈາລະນາແລ້ວແມ່ນສຸດວິໄສຈິງໆເນາະ. ມີຢູ່ຫົກຢ່າງ. ຢ່າງທີໜຶ່ງ ໄປ ໜີໄປເລີຍ ຍ້ອນວ່າມີຫຍັງ? ໜຶ່ງ ມີສັດຮ້າຍ, ສອງ ມີໂຈນມາປຸ້ນ. ແຕ່ກີ້ມັນໂຈນເດ້ ມາປຸ້ນ ໂຈນເຂົ້າແລ້ວ ເຂົ້າຫົວບ້ານພຸ້ນກໍແຕກບຶດໂດຍປະຊາຊົນ. ຄູບາອາຈານກໍຫອບປະຄຸມແລ່ນໂລດແຫຼະ ວ່າຊັ້ນສາ ບໍ່ຊິມາຍົກຂັນຫ້າອະທິຖານລາພັນສາຢູ່ຫັ້ນ ຜູ້ດີໄດ້ຕາຍກ່ອນ. ເອົາເວົ້າແຈ້ງໆຊະ ນີ້ຄືເພິ່ນເວັ້ນໃຫ້ເນາະ ໃຫ້ເຂົ້າໃຈໂຕນີ້. ອັນທີສອງ ບ່ອນຢູ່ຖືກໄຟໄໝ້ ເອີ້ນວ່າ ເອົາລວມໆວ່າ ອັນທີສອງນີ້ ບ່ອນຢູ່ເກີດອຸບັດຕິໄພ. ອຸບັດຕິໄພມີຫຍັງ? ໜຶ່ງ ໄຟໄໝ້ ພາຍຸ ນ້ຳຖ້ວມ ອຸທົກກະໄພ ອັກຄີໄພ ມໍລະນາໄພ. ບາງທີກໍຄົນສະໄໝແຕ່ກີ້ມັນການແພດບໍ່ສູງ ຄົນຕາຍຫ່າໃດ໋ ຕາຍຫ່າຕາຍໂຫງນີ້ຕາຍຕິດກັນໂລດໃດ໋. ກໍຄຸມື້ນີ້ມັນການແພດສູງ ເປັນໂລກຊາ ໂລກໄຂ້ຫວັດນົກ ມັນກໍຍັງກັນໄດ້ ມັນຮູ້ທັນ. ຄຸມື້ນີ້ຕາຍເປັນແຖວກັນ ນີ້ແຫຼະເອີ້ນວ່າອຸບັດຕິໄພ. ປະການທີສາມ ເກີດເພດໄພຕ່າງໆ. ເພດໄພແນວໃດ? ຄຳວ່າເພດໄພບັດນີ້ນະ ຄຳວ່າເພດໄພແມ່ນສົງຄາມ ເກີດລົບລາຂ້າຟັນກັນ ຖິ້ມລະເບີດຕຸ້ມຕາມຕຸ້ມຕາມ ຍິງສຸມເຂົ້າໃສ່ເມືອງ ຈຳເປັນບໍ່ຕ້ອງໄດ້ລາພັນສາ ນີ້ຕ້ອງໄດ້ຍົກໄປໂລດແຫຼະ ທັນຫຍັງເອົາກໍໄປໂລດແຫຼະ ກໍຄຸມສອງສາມຜືນກໍໄປແຫຼະ. ອັນນີ້ເອີ້ນວ່າເພດໄພ. ປະການທີສີ່ ຂາດແຄນອາຫານ. ອັນນີ້ກໍບໍ່ເຖິງຂັ້ນຮຸນແຮງທີ່ວ່າຈະຕ້ອງໄປໂລດ ແຕ່ໝັ້ນໃຈບໍ່ແລ້ວວ່າຄູບາອາຈານລາພັນສາໄປແລ້ວຊິກັບມາຄືນໄດ້. ບາງເທື່ອຢູ່ເມືອງນັ້ນອຶດຫິວ ບໍ່ມີເຂົ້າກິນ ຄົນຂໍທານເນາະ ສາລະພັດ ຄົນລົບລາຂ້າຟັນກັນ ຍາດເຂົ້າຍາດແຍ່ງຊິງກັນກິນນີ້ ຈຳເປັນບໍ່ໄປຮອດ 6-7 ວັນນີ້ຊິກັບມາອີກ? ເພາະສະນັ້ນ ມັນບໍ່ກະທັນຫັນ ແຕ່ວ່າມັນຈຳເປັນຕ້ອງໄປ. ເຮົາບໍ່ຮູ້ວ່າເມື່ອໃດເຮົາຈະກັບມາ ບໍ່ຮູ້ເມື່ອໃດວ່າມັນຈະຫຼຸດໄພອຶດຫິວຕົວນັ້ນໄດ້. ນີ້ຄືເອີ້ນວ່າໄພຂາດອາຫານ ໄພອຶດຫິວ. ປະການທີຫ້າ ຕົວນີ້ອາດຈະມີໃນປັດຈຸບັນກໍໄດ້ເນາະ ສະຕີມາລົບກວນ. ບໍ່ຢາກບອກຄຳວ່າສະຕີຄືສັດຕູ ບໍ່ແມ່ນເດ້ ຄືເຂົາເວົ້າຫຼິ້ນ ບໍ່ແມ່ນເນາະ. ອອກຕົນໂຍມ ຄູບາອາຈານກໍໄດ້ກິນນຳແມ່ອອກແມ່ຕົນຫັ້ນແຫຼະ ຄູ່ມື້ກໍໄດ້ ບໍ່ໄດ້ວ່າອີ່ຫຍັງ ແຕ່ວ່າມັນກໍມີມານສ່ວນໃດສ່ວນໜຶ່ງເທົ່ານັ້ນເອງ. ເອີ້ນວ່າແມ່ອອກສາວມາລົບກວນຄູບາອາຈານ ມາແລ້ວຄູບາຊິຢູ່ຫັ້ນຈັ່ງໃດ ແມ່ອອກກໍມາກວນໃຫ້ສິກ ມາລົບມາກວນນີ້ ຕ້ອງໄດ້ໜີ ຕ້ອງໄດ້ພ່າຍເນາະ. ບໍ່ແມ່ນວ່າເຮັດຜິດແລ້ວໜີເຂົາໄດ້ ບໍ່ແມ່ນ. ເຂົາມາມັກແລ້ວເຮົາບໍ່ຢາກສິກນະ ເຮົາບໍ່ເບິດບຸນບວດຈັ່ງຊີ້ ມັນຕ້ອງໄດ້ໜີ. ສຸດທ້າຍ ປະການສຸດທ້າຍ ແມ່ນໄປໂດຍບໍ່ໄດ້ລາພັນສາເວັ້ນໃຫ້ ກໍຄືໄປລະງັບອະທິກອນ. ເຂົ້າໃຈບໍ່ຄຳວ່າອະທິກອນ? ອອກຕົນຍາດໂຍມ ອະທິກອນກໍຄືພະສົງຜິດກັນ ພະສົງທະເລາະວິວາດກັນ ຜິດຖຽງກັນ ຕີກັນຊິຂ້າກັນນີ້ແຫຼະ ວ່າຊັ້ນຊະ. ພະສົງຜິດຖຽງກັນເນາະ ໄປເພື່ອລະງັບອະທິກອນໂຕນີ້. ເຮົາບໍ່ແນ່ໃຈວ່າໄປພິຈາລະນາຄະດີແລ້ວເມື່ອໃດຊິກັບມາໄດ້. ບາງເທື່ອຄະດີມັນຍືດມັນຍາວ ກໍຕ້ອງໄດ້ພິຈາລະນາ ອັນນີ້ແມ່ນເລື່ອງຂອງສາຍປົກຄອງຂອງສົງເນາະ ເອີ້ນວ່າກຳມາທິການປົກຄອງສົງ ຫຼືວ່າຄະນະທຳມະທອນ ວິໄນທອນ ເພິ່ນຈະຕ້ອງໄດ້ໄປຕັດສິນຄະດີທີ່ພະສົງຜິດຖຽງກັນ. ໃນທີ່ສຸດ ຈຸດລົງແຫ່ງທຳມະບັນຍາຍ ຂໍອ້າງອີງເອົາຄຸນພະສີລັດຕະນະໄຕ, ຄຸນພະພຸດ ພະທຳ ພະສົງ ແລະ ສິ່ງສັກສິດທັງຫຼາຍ ໄດ້ດ້ວຍຄຸນງາມຄວາມດີ ທີ່ສາຍທານສັດທາ ອັນມາມີອອກຕົນຍາດໂຍມໂທລະພາບລາວເຮົາ ທີ່ໄດ້ຖ່າຍທຳອອກລາຍການນີ້ ແລະ ອອກຕົນຍາດໂຍມທີ່ໄດ້ກິນໄດ້ທານ ໄດ້ຮ່ວມກິນຮ່ວມທານ ມີສ່ວນຮ່ວມໃນການເສີມສ້າງວັດທະນະທຳ ຮີດຄອງປະເພນີ ໃນທາງພຸດທະສາສະໜາອັນດີງາມ ຄືວັນເຂົ້າພັນສາອັນນີ້ ຂໍໃຫ້ບຸນກຸສົນຜົນບຸນທັງຫຼາຍທັງປວງເຫຼົ່ານັ້ນ ຈົ່ງອຳນວຍໄຊອວຍພອນ ຍ້ອນຕ່າວຄືນສູ່ທ່ານທັງຫຼາຍ ໃຫ້ມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກຫາຍໂລກຫາຍໄພ ປາດຖະໜາສິ່ງໃດປະການໃດ ຂໍໃຫ້ໄດ້ດັ່ງຄຳໝາກຄຳປາດຖະໜາ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທອນ ໝັ້ນຍືນ ໝັ້ນຍືນ. ຈະເລີນພອນ ນະມັດສະການ. ແລະ ນີ້ກໍຄືງານບຸນເຂົ້າພັນສາປະວໍລະນາ ເຊິ່ງເພິ່ນໄດ້ຈັດຂຶ້ນຢູ່ທີ່ທາງວັດສະພານທອງໃຕ້. ຮູ້ສຶກວ່າບັນຍາກາດຄຶກຄື້ນອີ່ຫຼີເນາະ ເຕັມໄປດ້ວຍການເຮັດບຸນສິນກິນທານຂອງພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ທີ່ຮ່ວມກັນຫຼັ່ງໄຫຼມາເຮັດບຸນສິນກິນທານຢ່າງຫຼວງຫຼາຍ ແລະ ກໍລົ້ນເຫຼືອເຫຼືອເກີນຢູ່ທີ່ວັດແຫ່ງນີ້ນັ້ນເອງເນາະ. ແຕ່ວ່າໜ້າເສຍດາຍ ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ. ເຮົາໄດ້ກໍຂໍຂອບໃຈທ່ານຜູ້ຊົມໝົດທຸກໆທ່ານທີ່ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບນັ້ນເອງເນາະ. ຂໍຂອບໃຈຫຼາຍໆ ແລະ ກໍຂໍຂອບໃຈມາຍັງພໍ່ແມ່ພີ່ນ້ອງຊາວລາວທີ່ຢູ່ທາງສະຫະລັດອາເມລິກາ, ແຄນາດາ ຫຼື ຢູ່ທົ່ວທຸກມຸມໂລກ ທີ່ຮ່ວມສະໝັກມາເປັນຄອບຄົວດຽວກັນກັບທາງບໍລິສັດມາລິມາ. ຂໍຂອບໃຈນ້ຳໃຈຂອງທ່ານຫຼາຍໆ ແລະ ພິເສດສຸດໆ ຂໍຂອບໃຈນຳທາງບໍລິສັດມາລິມາ ທີ່ເພິ່ນຄອຍຊັບພອດສະໜັບສະໜູນທຸກສິ່ງຢ່າງນັ້ນເອງເນາະ ຈຶ່ງເຮັດໃຫ້ມີລາຍການດີໆແບບນີ້. ແລະ ມາຮອດຕອນນີ້ເນາະ ຂ້ານ້ອຍ ຈັນສຸດາ ພ້ອມດ້ວຍທີມງານລາຍການ